ສັນຍາແລ້ວເນາະ ວ່າຈະມາສອນວິທີການເຮັດອາຫານຄລີນ ວ່າເຮົາຕ້ອງເຮັດແບບໃດ ແລ້ວກະມີເຄື່ອງປຸງ ແລ້ວກະຕຽມອີ່ຫຍັງແດ່. ມື້ນີ້ເມນູທີ່ມີຈະມາແນະນຳແມ່ນຜັດກະເພົາເນາະ ເປັນເມນູທີ່ງ່າຍທີ່ສຸດແລ້ວ ແລ້ວກະຄົນລາວສ່ວນຫຼາຍເຮົາມັກກິນເນາະ ເປັນເມນູແບບຍອດຮິດເລີຍນີ້ແຫຼະ. ແລ້ວກະວິທີເຮັດກໍບໍ່ໄດ້ຍາກ. ໂອເຄ ເລີ່ມແລກເຮົາຈະມາຕຽມເອິກໄກ່ກ່ອນ. ຊີ້ນນີ້ມີເລືອກເປັນເອິກໄກ່ ແຕ່ກໍແລ້ວແຕ່ຄົນ ຈະເລືອກເປັນສັນໃນໄກ່, ສັນໃນໝູ ຫຼື ສັນໃນງົວກໍໄດ້. ທີ່ເລືອກເປັນເອິກໄກ່ ເພາະວ່າມັນເປັນສ່ວນທີ່ມີມັນຕິດໜ້ອຍທີ່ສຸດ. ເພາະວ່າເປັນພວກສັນໃນໝູ ສັນໃນງົວ ພວກນີ້ມັນກໍຍັງມີມັນຕິດຢູ່ເລັກນ້ອຍເນາະ. ໂອເຄ ຕໍ່ມາຈະເປັນໃບກະເພົາ, ໝາກເຜັດຊີ້ຟ້າ, ຫົວຫອມ ແລ້ວກະກະທຽມກັບໝາກເຜັດທີ່ວ່າຊອຍມາຢ່າງດີແລ້ວເນາະ ເພື່ອຈະຜັດໃຫ້ມັນຫອມຂຶ້ນ. ໂອເຄ ຕໍ່ມາຈະເປັນພວກເຄື່ອງປຸງ. ເຄື່ອງປຸງເຮົາກໍຈະມີເປັນນ້ຳປາ, ນ້ຳມັນຫອຍ ແລ້ວຈະຊີອິ້ວເລັກນ້ອຍ ແລ້ວກະມີນ້ຳຕານນຳເນາະ, ນ້ຳຕານສະຕີເວຍ. ດຽວມີຈະເອົາມາໃຫ້ເບິ່ງວ່ານ້ຳຕານສະຕີເວຍເປັນແບບໃດ. ແລະສ່ວນຈະເປັນນ້ຳມັນນີ້ ປົກກະຕິແລ້ວມີຈະເລືອກເປັນນ້ຳມັນມະພ້າວ ແຕ່ອາກາດໜາວນີ້ ອາວະສານເລີຍເນາະ ມະພ້າວເຮົາແຂງ. ໃຄແຕ່ມີນ້ຳມັນເຊີກວາເປັນນ້ຳມັນໂອລິບອອຍເນາະ ໂຕນີ້ເປັນໂຕໄລ. ເພາະວ່າທີ່ເລືອກນ້ຳມັນມະພ້າວຍ້ອນຫຍັງ? ນ້ຳມັນມະພ້າວຫັ້ນເປັນນ້ຳມັນທີ່ສາມາດຜ່ານໄຟໄດ້ທີ່ປອດໄພທີ່ສຸດ ແລ້ວກະດີຕໍ່ສຸຂະພາບ, ດີຕໍ່ສຸຂະພາບຜົມ, ດີຕໍ່ສຸຂະພາບທຸກຢ່າງເລີຍ. ມີຈະໃຫ້ນ້ຳມັນມະພ້າວເປັນທີໜຶ່ງໃນດວງໃຈເລີຍ. ສ່ວນນ້ຳມັນໂອລິບ ມັນກະມີຜົນດີຂອງມັນຫຼາຍເຊັ່ນກັນ ແຕ່ຜົນບໍ່ດີຂອງມັນກໍຄືມັນຈະປ່ຽນສະພາບມັນເມື່ອມັນຖືກຄວາມຮ້ອນ ສະເພາະໂຕ extra virgin ຫັ້ນເນາະ. ແຕ່ໂຕນີ້ເປັນໂຕໄລ ເຊິ່ງເປັນອັນທີ່ເຊຟທີ່ສຸດແລ້ວສຳລັບນ້ຳມັນໂອລິບ. ໂອເຄ ນີ້ເນາະ ເຄື່ອງເຮົາກໍຈະມີແຕ່ສ່ຳນີ້. ອໍ ຍັງເຫຼືອອີກຢ່າງໜຶ່ງ ຈະເປັນ ໂຕນີ້ຈະເປັນຄະນໍ ແຕ່ຄະນໍມີຈະເລືອກເປັນໂຕນີ້ ເປັນສູດທີ່ບໍ່ມີຜົງຊູລົດ. ແລ້ວສຳຄັນອີກຢ່າງໜຶ່ງ ເຄື່ອງຊັ່ງໂຕນີ້ສຳຄັນເນາະ ເພາະວ່າເຮົາຕ້ອງຮູ້ປະລິມານຂອງເອິກໄກ່ທີ່ເຮົາຈະກິນ. ມື້ນີ້ມີເຮັດສຳລັບ ໜຶ່ງ ສອງ ປະມານຫ້າຄົນເນາະ ກໍຈະເປັນ 500 ກຣາມ. ໂອເຄ ດຽວມີແຕ່ສ່ຳນີ້ ເຮົາຈະໄປເລີ່ມເຮັດກັນເລີຍ. ໂອເຄ ເລີ່ມແລກເຮົາຈະມາເລີ່ມຈາກການຕັ້ງເຕົາກ່ອນເນາະ. ເຮົາຈະໃຊ້ໄຟປານກາງກ່ອນ. ກະທະເຮົາຊິເປັນແບບກະທະທົ່ວໄປ ທີ່ຄ່ອນຂ້າງຈະຕິດນິດໜຶ່ງ ເພາະວ່າຜ່ານການໃຊ້ງານມາຫຼາຍ. ອໍ ລືມບອກ ຈະມີໂບນັດເປັນ ຈະເຮັດໄຂ່ດາວ ຈະສອນວິທີເຮັດໄຂ່ດາວນຳແບບຄລີນ. ດຽວເຮົາມາເບິ່ງອີກເທື່ອໜຶ່ງວ່າໄຂ່ດາວຈະອອກມາເປັນແນວໃດ. ແນ່ນອນວ່າມັນຈະຄືອາຫານທົ່ວໄປເລີຍ. ແຊບ. ໂອເຄ ເລີ່ມຮ້ອນແລ້ວເນາະ ຖ້າອີກນິດໜຶ່ງ. ເຮົາເລີ່ມໃສ່ນ້ຳມັນກ່ອນເລີຍ. ນີ້ ໂອເຄ ເຮົາໃສ່ໄປປະມານສາມບ່ວງ. ໂອເຄ ເລີ່ມຮ້ອນແລ້ວເນາະ. ເລີ່ມໃສ່ພິກກັບກະທຽມກ່ອນເລີຍ. ເຮົາຈະຜັດໃຫ້ມັນຫອມກ່ອນ ແລ້ວຫຼັງຈາກນັ້ນເຮົາຈຶ່ງຈະມາໃສ່ຊີ້ນໄກ່. ປົກກະຕິຫັ້ນລະ ມັນຈະມີເປັນ ເຂົາເອີ້ນຫຍັງ ຖົ່ວຍາວຫັ້ນນະ ຖ້າທຸກຄົນມີກໍສາມາດໃສ່ໄດ້ ມັນຈະເຮັດໃຫ້ແຊບຂຶ້ນກວ່າເກົ່າ. ແຕ່ວ່າໄປຕະຫຼາດມາ ແຕ່ວ່າລືມຊື້ ໄດ້ຈັ່ງໃດກໍບໍ່ຮູ້ ແສບຫູແສບຕານິດໜຶ່ງຕອນນີ້. ເຮົາຈະຜັດຈົນກວ່າໂຕກະທຽມມັນຈະເປັນເຫຼືອງໆກ່ອນເນາະ. ຫຼັງຈາກນັ້ນຈະເປັນເອິກໄກ່. ໂອເຄ ກະທຽມເຮົາເລີ່ມເຫຼືອງລະ. ນີ້ເປັນເອິກໄກ່ 500 ກຣາມນະ ສຳລັບຫ້າຄົນ ຄົນລະ 100. ມາເບິ່ງໃກ້ໆ. ມີລົດຊາດຂຶ້ນມານິດໜຶ່ງຈາກການໃສ່ຂະໜໍ່ເນາະ. ໃສ່ໜ້ອຍໜຶ່ງພໍເດີ. ແລ້ວກະການທີ່ເຮົາກິນຄລີນນີ້ນະ ມັນບໍ່ຈຳເປັນຕ້ອງກິນຈືດໄປເລີຍ ເພາະວ່າຮ່າງກາຍເຮົາກໍຕ້ອງການໂຊດຽມຄືກັນ. ບໍ່ຕ້ອງໄປຊີຣຽສນຳມັນຫຼາຍ ເອົາແບບພໍມີລົດຊາດ ເຮັດໃຫ້ເຮົາບໍ່ເບື່ອໃນການກິນອາຫານນຳ. ມີແຕ່ພະຍາຍາມກິນນ້ຳຫຼາຍໆ ແລ້ວກະຄວບຄູ່ກັບການຫຼິ້ນກິລາໄປນຳ. ເຮົາຈະຖ້າໄກ່ສຸກກ່ອນເນາະ ແລ້ວເຮົາຈະມາເບິ່ງອີກເທື່ອໜຶ່ງ. ໂອເຄ ຕອນນີ້ໄກ່ເຮົາມັນພໍສຸກເລັກນ້ອຍແລ້ວເນາະ ດຽວເຮົາຈະມາໃສ່ເປັນຫົວຫອມໃຫຍ່ເລີຍ. ຫົວຫອມໃຫຍ່ນີ້ແລ້ວແຕ່ຈະຊອຍເລີຍ ມີຈະຊອຍເປັນຍາວໆ ຮູ້ສຶກມັນຈະແຊບກວ່າແບບນີ້. ນີ້ເຮົາກໍຈະຜັດຈົນກວ່າຫົວຫອມໃຫຍ່ເຮົາມັນຈະສຸກດີ. ເຮົາຈະໃສ່ໝາກເຜັດຊີ້ຟ້າ ແລ້ວກະໃບກະເພົາ ແລ້ວຈາກນັ້ນເຮົາຈຶ່ງມາປຸງລົດນຳຫຼັງ. ລືມໄປ ຕ້ອງປຸງລົດກ່ອນ ແລ້ວຈຶ່ງໃສ່ໃບກະເພົາ. ຕໍ່ໄປໃສ່ໝາກເຜັດຊີ້ຟ້າເນາະ ເພາະວ່າມັນຄ່ອນຂ້າງທີ່ຈະສຸກຍາກຄືກັນ. ໂອເຄ ເຮົາຈະມາເລີ່ມປຸງກັນເລີຍ ການໃສ່ນ້ຳມັນຫອຍກ່ອນເນາະ ສຳຄັນເລີຍແຫຼະ ຖ້າເປັນ ນ້ຳມັນຫອຍມີຈະໃສ່ປະມານສາມບ່ວງເນາະ ສຳລັບຄົນກິນຫ້າຄົນ ສຳລັບໄກ່ 500 ກຣາມ. ແລ້ວກະອັນນີ້ເປັນນ້ຳຕານສະຕີເວຍທີ່ມີບອກ ຈະໃສ່ນ້ຳຕານນິດໜຶ່ງ ເປັນນ້ຳຕານແທນຄວາມຫວານ. ມັນຈະມີແຄ່ 10 ແຄລໍຣີຕໍ່ 1 ບ່ວງຊາ ແຕ່ວ່າເຮົາບໍ່ໃສ່ຫຼາຍຂະໜາດນັ້ນ ໃສ່ແບບສອງສາມຢົດປະມານນີ້. ໂອເຄ ໃສ່ນິດໜຶ່ງ ເພາະວ່າເຮົາມັກກິນຫວານ ເພາະວ່າຕົວນີ້ໃສ່ນິດໜຶ່ງມັນກໍຫວານ. ເຮົາມາຜັດຕໍ່ ແລ້ວກະຫຼັງຈາກມັນສຸກແລ້ວ ເຮົາຈະມາຊິມເບິ່ງເນາະວ່າຖ້າເຮົາແບບຕ້ອງການປຸງຕື່ມບໍ່. ຄິດວ່າໜ້າຈະປຸງຊີອິ້ວຕື່ມແຫຼະ ຊອດປຸງລົດ. ເວລາເຮົາໃສ່ໝາກເຜັດຊີ້ຟ້າ ມັນກໍຈະມີສີສັນຂຶ້ນມາ ສວຍງາມຂຶ້ນ. ໃສ່ໃບກະເພົາລະແຮ່ງຊິເປັນຕາກິນ ຫອມເອກ. ໂອເຄ ດຽວເຮົາຈະມາຊິມກັນເບິ່ງກ່ອນເນາະ. ພໍດີລະ ພໍດີເລີຍ. ຕອນນີ້ໄກ່ເຮົາກັບທຸກຢ່າງມັນສຸກດີແລ້ວ ເຮົາຈະກຽມໃສ່ໃບກະເພົາ. ແລ້ວຈື່ເດີວ່າ ຖ້າໃຜມີຫັ້ນນະ ໝາກຖົ່ວຍາວຫັ້ນນະ ແຮ່ງໃສ່ລະແຮ່ງຊິແຊບ ມີຫຍັງໜຶບໜັບໜຶບໜັບ. ໃບກະເພົານີ້ໃສ່ຫຼາຍໆໂລດ ແຮ່ງໃສ່ຫຼາຍແຮ່ງຫອມ. ລືມໃສ່ຊີອິ້ວເລັກນ້ອຍ ເພື່ອໃຫ້ມີກິ່ນຫອມ. ຊອດປຸງລົດຊະເນາະ ຊອດປຸງລົດ ໃສ່ນິດໜຶ່ງ. ຈະໄປເອົາໄຂ່ດາວມາຈືນໃຫ້ເບິ່ງອີກເທື່ອໜຶ່ງ ຫຼັງຈາກຈັດໃສ່ຈານນີ້. ໂອເຄ ຕໍ່ໄປຈະເປັນຈືນໄຂ່ດາວເນາະ. ຈືນໄຂ່ດາວນີ້ສຳຄັນສຸດຂອງມັນແມ່ນຕ້ອງເອົາກະທະທີ່ບໍ່ຕິດ ເພາະວ່າມັນຈຶ່ງອອກມາງາມ, ບໍ່ຊັ້ນລະເລະເທະເລີຍ. ໂອເຄ ອັນນີ້ມັນຮ້ອນໄວເນາະ ມາຈາກໄຟເມື່ອກີ້ນີ້. ໂອ້ ລືມຫຍັງບໍ່? ລືມໄຂ່. ໄດ້ລະ ແປັບໜຶ່ງດຽວມາ. ກັບມາແລ້ວເນາະ ໄດ້ໄຂ່ມາແລ້ວ. ໄຟນີ້ເຮົາເອົາໄຟປານກາງເດີ ບໍ່ເອົາໄຟແຮງຫຼາຍ ເພາະວ່າຢ້ານໄຂ່ມັນໄໝ້ກ່ອນທີ່ມັນຈະສຸກ. ເຮົາຈະມາທອດເທື່ອລະໜ່ວຍ ເພາະວ່າຈະແບ່ງເປັນຫ້າຄົນ. ໂອເຄ ໃສ່ນ້ຳມັນພໍປະມານ. ມີໃສ່ນ້ຳມັນນີ້ກະວ່າປະມານສັກບ່ວງເຄິ່ງ. ໄຟເລີ່ມຮ້ອນແລ້ວ ເຮົາຕອກໄຂ່ໃສ່ເລີຍ. ດຽວໃຫ້ເບິ່ງໜ້າຕາ ປະມານນີ້. ນີ້ຄືໄຂ່ດາວແທ້ໆເລີຍ. ດຽວເຮົາຈະທອດໃຫ້ມັນຈົນທາງກ້ອງມັນກອບ. ນີ້ເຮົາຕັກເຂົ້າກັບຜັດກະເພົາໃສ່ຈານຮຽບຮ້ອຍ. ເຮົາມາໃສ່ໄຂ່ດາວເລີຍ ໃຫ້ມັນໜ້າຕາອີກກ່ອນ. ຮຽບຮ້ອຍ ໜ້າຕາຜັດກະເພົາຂອງເຮົາ. ນີ້ຈະເປັນເຂົ້າຣາສເບີຣີເນາະ ຮ້ອນໆ ຊ່ຳໆ ແລະ ອັນນີ້ຈະເປັນກະເພົາຂອງເຮົາ. ໜ້າຕາເປັນຕາກິນຂະໜາດ ແລ້ວກະໄຂ່ດາວ ບໍ່ມີຫຍັງດີໄປກວ່ານີ້ລະ ສຸດຍອດ. ມີແຕ່ທຸກຄົນລອງໄປ ລອງເຮັດເບິ່ງເດີ ແລ້ວກະມີຊິຂຽນກ່ຽວກັບພວກສ່ວນປະສົມຕ່າງໆໄວ້ໃນກ້ອງ ໃນອັນແຄບຊັນຂອງມີນີ້ແຫຼະ. ໂອເຄ ຂອບໃຈຫຼາຍໆທີ່ເຂົ້າມາຕິດຕາມ.